ບາຍດີ ມາໄຖດິນ. ໂອ້ ເຮັດນາບໍ່ນີ້? ບໍ່ແຫຼະ ປູກມັນແຫຼະ ໄຖປູກມັນ. ໂອ້ ເຈົ້າ ໄຖປູກມັນ. ນ້ອງນີ້ ນ້ອງດາ ອ້າຍເພິ່ນກໍມາຊ່ອຍ. ຂອບໃຈເດີ ເບົາເຈັບ ເບົາຕົວນະ. ອ້າວ ຂອບໃຈເດີ ກັບອັນນັ້ນ ນີ້ສັ່ງແຫຼະ ອ້າຍເຄນນີ້. ຂໍໃຫ້ຢູ່ດີມີແຮງ ທີ່ໄດ້ມາໃຫ້ເງິນໃຫ້ນ້ອງຊື່ນ້ອຍເນາະ ຜູ້ທີ່ແນະນຳອັນນັ້ນ ນ້ອງດາ ກະຫັ້ນແຫຼະ. ຖ້າສົມມຸດນ້ອງຫາວຽກໃຫ້ອ້າຍ ອ້າຍເຮັດບໍ່? ວຽກແນວໃດ? ວຽກບໍ່ຍາກ ວຽກບໍ່ຍາກ. ກໍເຮັດຫັ້ນແຫຼະ ຄັນມີວຽກ. ເຮັດບໍ່? ເຮັດ ຄັນມີວຽກ. ວ່າງແລ້ວບໍ່? ວ່າງແລ້ວບໍ່? ດຽວນີ້ບໍ່? ແມ່ນ. ກໍບໍ່ວ່າງປານໃດ. ສົມມຸດວ່າໃຫ້ເລີ່ມມື້ອື່ນ ໄປໄດ້ບໍ່? ເຮັດເປັນເດືອນບໍ່? ຫຼືວ່າ ບໍ່ແມ່ນເປັນເດືອນ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ບ້ານປະລາຍ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເນາະ. ຕອນນີ້ບ່າວຕູນກັບບ່າວເຈັບກະເດີນທາງມາຮອດບ້ານປະລາຍແລ້ວ ພີ່ນ້ອງເອີຍ. ເດີນທາງມາແຕ່ບ້ານຂອງບ່າວຕູນເອງກໍຄ່ອນຂ້າງວ່າໄກເຕີບ ພີ່ນ້ອງເນາະ. ຫັນຕາມາທາງນີ້ ພີ່ນ້ອງເນາະ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກໍຍິນດີຕ້ອນຮັບຊ່ອງບ່າວຕູນ Channel ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເນາະ. ໄປ ເດີນທາງມາບ້ານປະລາຍ ພີ່ນ້ອງ ມາຮັບນ້ອງທະວີ. ບໍ່ຮູ້ວ່າຮັບໄປໃສ ທາງບ່າວເຈັບໃຫ້ໄປຮັບ ຫຼືວ່າໄປເຮັດບັນຊີບໍ່ ໄປເຮັດບັນຊີອີ່ຫຍັງຈັກຢ່າງນີ້ລະ ພີ່ນ້ອງເນາະ. ແຕ່ກໍບໍ່ຮູ້ຄືກັນເນາະ. ໄປຫາທາງບ່າວເຈັບເພິ່ນເລີຍ ເພິ່ນຢູ່ຫັ້ນ ເພິ່ນເຮັດຫຍັງບໍ່ຮູ້. ບ່າວເຈັບເພິ່ນໄປເອີ້ນນ້ອງທະວີ ນ້ອງທະວົງ. ໂທ້ ອາກາດຄ່ອນຂ້າງວ່າຮ້ອນແຮງເດ້ ພີ່ນ້ອງເອີຍ. ຢູ່ບ້ານເມືອງອັນນີ້ຮ້ອນ ຮ້ອນ ຮ້ອນແຮງ ຮ້ອນແທ້ຮ້ອນວ່າເລີຍ. ເຈົ້າລາກມາເດີ. ສະບາຍດີເດີ. ສະບາຍດີເດີ. ໄປ ຂຶ້ນລົດ. ໄປ ພີ່ນ້ອງເອີຍ ຕອນນີ້ບ່າວເຈັບກຳລັງປັບອັນນັ້ນລົດຢູ່ ພີ່ນ້ອງ. ເອົາ ຂຶ້ນເລີຍ ຂຶ້ນເລີຍ. ແວະໄປຫາອ້າຍນ້ອຍເບິ່ງຄາວໜຶ່ງ. ຊິແວະໄປຫາອ້າຍນ້ອຍກ່ອນ ພີ່ນ້ອງ ຄາວໜຶ່ງກ່ອນ ຈະໄປຖາມເພິ່ນ ເພິ່ນຊິວ່າຈັ່ງໃດ ເລື່ອງໃຫ້ໄປຊ່ອຍບ້ານໜອງນ້ຳຫວານ. ໄປ ຈະໄດ້ຜູ້ບ່າວ ເປັນຜູ້ບ່າວບໍ່ນີ້? ແມ່ນ. ຊື່ຈັ່ງໃດເຈົ້າ? ວັນ. ຮະ? ວັນ. ຊື່ວັນ. ວັນສະ. ຊື່ວັນບໍ່? ອັນນີ້ຜູ້ສາວແຕ່ວ່າ ເປັນພີ່ນ້ອງກັນບໍ່? ແມ່ນ. ເປັນຫຍັງກັນ? ອ້າຍນ້ອງ. ເປັນອ້າຍນ້ອງກັນ? ແມ່ນ. ອ້າຍນ້ອງຄິງເລີຍ? ບໍ່. ຜູ້ໃດເປັນອ້າຍນ້ອງກັນ? ພໍ່ແມ່ບໍ່ ຫຼືວ່າ? ພໍ່ແມ່. ພໍ່ກັບແມ່ເນາະ. ສະເພາະໜ້າຄ້າຍຄື. ເຄີຍຂີ່ລົດແບບນີ້ແຕ່ວ່າ ໄປ ພວກນ້ອງທັງສອງຫັ້ນແຫຼະ. ບໍ່ເມົາຕິວ່າ? ເຄີຍ ເຄີຍໄປ. ອາຍຸຈັກປີແລ້ວ ຊິໄດ້ເອີ້ນຖືກ? 20 ເຄ ພີ່ນ້ອງ ກໍຊິແວະໄປຄຸຍກັບອ້າຍນ້ອຍກ່ອນຄາວໜຶ່ງເນາະ ແລ້ວກໍຈຶ່ງເດີນທາງ ໄປຄຸຍນຳກັນເລີຍ. ກິນໝາກນີ້ໄປ ບໍ່ຮູ້ວ່າອ້າຍນ້ອຍເພິ່ນຢູ່ເຮືອນບໍ່ ຫຼືວ່າຢູ່ໃສ. ສະບາຍດີເດີ ສະບາຍດີແລ້ວ ໄອ້ມົວ. ຈະງ່າຍອະ ຈະມັນນະ. ໂອເຄ ໂອເຄ ເອົາໄຖເອງນະ ເອົາຈ້າງນາຍໄຖເອີ. ເອົາຈ້າງນາຍໄຖເອີ. ບໍ່ ເອົາຈ້າງນາຍໄຖອັນ ເອົາໄປຢະ ເອົາໄຖ ໄຖລົດເດີ. ເອົາຢະໄຖ. ໂອ້ ບໍ່ເອີ້ນ. ໂອ້ ເຈົ້າ ຢູ່ນີ້ພີ່ນ້ອງເອີຍ ຫາໄປນຳຫາຢູ່ເຮືອນ. ໂອ້ ໂອ້ ເຈົ້າ ສະບາຍດີເດີ. ສະບາຍດີ ມາໄຖດິນ. ໂອ້ ເຮັດນາບໍ່ນີ້? ບໍ່ແລ້ວ ປູກມັນແລ້ວ ໄຖປູກມັນ. ໂອ້ ເຈົ້າ ໄຖປູກມັນ. ໂອເຄ ແມ່ນ. ໄຖເອງເລີຍ? ໄຖເອງ. ຜູ້ຍິງບໍ່ຫັ້ນໄຖນາ ໄຖຫັ້ນ? ບໍ່ ນ້າບ່າວ ນ້າບ່າວ. ໄປໃສນະ? ຮະ? ຊິໄປໃສນະ? ໄປໄຖນີ້ແຫຼະ. ໄປຊ່ອຍເພິ່ນບໍ່? ແມ່ນ. ຊິປູກຫຍັງໄຖອັນນີ້? ປູກມັນຕົ້ນ. ຄືວ່າດິນກໍບໍ່ໄດ້ແຂງຢູ່ນະນີ້. ບໍ່ ບໍ່ແຂງ ມັນບໍ່ງາມແລ້ວນະ. ຄັນໄຖນີ້ງາມ. ແມ່ນ. ດິນຜູ້ໃດນີ້? ດິນຈຸແມ່ເຖົ້າ. ອໍ ດິນແມ່ເຖົ້າ. ແມ່ນ. ອ້າວ ເຫຼັກໜຶ່ງ. ແມ່ນ. ຄືບໍ່ໃສ່ນັ້ນ ຕີນເຫຼັກ? ບໍ່ ຕີນເຫຼັກມັນຍາກ. ຕີນເຫຼັກຍາກ. ແມ່ນ. ໃສ່ຕີນຢາງນີ້ສະບາຍ. ຕີນເຫຼັກບໍ່ໄດ້ຂວັດບໍ່ໄດ້ຫຍັງຫັ້ນ. ມັນສະບາຍຕີນຢາງກວ່າ. ໂອ້ ຍາກເວີຍ ເວັ້ນກົກໄມ້. ໄຖບໍ່ຢາກເຂົ້າ ຮາກໄມ້ຫຼາຍນີ້ ບໍ່ຢາກເຂົ້າປານໃດ. ທີ່ຈິງດິນນະບໍ່ໄດ້ແຂງເດ້ ດິນນີ້ເດ້. ບໍ່ ບໍ່ໄຖກໍໄດ້ ມັນບໍ່ແຂງ. ມັນບໍ່ງາມ. ບໍ່ງາມບໍ່? ແມ່ນ. ຄັນບໍ່ໄຖແລ້ວມັນບໍ່ງາມ. ແບບເຮົາໄຖແນວນີ້ ເຮົາປີ້ນດິນ ເຮົາປີ້ນດິນໃຫ້ມັນງາມມັນ. ລອງບໍ່? ລອງຂັບບໍ່? ໂອ້ຍ ເມື່ອຍເວີຍ. ຊິຂັບບໍ່? ຈະໄດ້ ສະບາຍດີ. ຫຼໍ່ນະ. ໂອ້ຍ ຫຼໍ່ນະ ຫຼໍ່ແລ້ວມັນຮ້ອນ. ເມື່ອຍ ຍາກ ໄຖຍາກ ໄຖຍາກ ຮາກໄມ້ຫຼາຍ. ເຮັດຈັກປີແລ້ວຢູ່ນີ້ ດິນຕອນ? ໂອ້ ຫຼາຍແລ້ວເວີຍ ຫຼາຍປີເຕີບ. ປີຜ່ານມານີ້ກໍເຮັດບໍ່? ເຮັດແລ້ວເວີຍ. ຖາມແທ້ເດີ ໄດ້ຈັກລ້ານ? ຢູ່ນີ້ບໍ່? ໂດຍ. ຄວາມຈິງ. 6 ລ້ານ. 6 ລ້ານ. ເຮັດຈັກຄອບຄົວນີ້? ຄອບຄົວດຽວ. ຄອບຄົວດຽວ. ປີກາຍນີ້ 6 ລ້ານ ປີນີ້ນີ້ໄດ້ແຕ່ 3 ລ້ານ. 3 ລ້ານ. ແມ່ນ ລາຄາມັນບໍ່ແນ່ນອນ. ຮະ? ໂອ້ຍ ຂາຍດິນນີ້ກໍສ່ຳວ່າຂາຍເມຍ. ຂະໜາດວ່າງາມນີ້ນະ ຍັງວ່າ 6 ລ້ານເນາະ. ເອີ ລາຄາບໍ່ຄືກັນແຕ່ລະປີ ມັນເປັນແບບນັ້ນ. ໜຶ່ງສອງມາກໍ ຫົວຍັງທັນແລ້ວນະ ແບະມັນເຂົ້ານີ້ ທາງນີ້ກໍບໍ່ມີຕາໜ່າງ. ຈັກໂຕນ? ເຫັນນີ້ບໍ່? ໂດຍ. ຈັ່ງວ່າເດີ ເລື່ອງໂຕນ ບໍ່ໄດ້ສັ່ງໂຕນນະ. ຈັກໂລທັງໝົດ? ທັງໝົດໂຕນີ້ບໍ່? ໂດຍ. ຈັ່ງວ່າໂຕນັ້ນເວົ້າບໍ່ໄດ້ເລີຍ. ຕອນຂາຍຫັ້ນນະ ຈັກໂລ? ຕອນຂາຍບໍ່? ແມ່ນ. ເຂົາຊື້ປີນັ້ນກໍ 3700 ໂຕແຫ້ງ ຄັນໂຕດິບກໍ 1700 1800 ປານນັ້ນ. ເຮົາຂາຍດິບສ່ວນຫຼາຍກວ່າ ຄົງເຮັດບໍ່ທັນເດ້. ຍາດກັນກັບແບະ. ໄປຢູ່ໃສມາຊ່ວງນີ້? ພຸ້ນ ໄປລົກມັນຢູ່ພຸ້ນ. ໄປນອນພຸ້ນບໍ່? ບໍ່ ທ່ຽວໄປຊ່ວຍອັນນັ້ນລຸງຢູ່ຫັ້ນ. ວ່າແລ້ວນະ ເພິ່ນບໍ່ໄດ້ຢູ່ບ້ານ ມາຍາມໃດກໍບໍ່ເຫັນ. ແມ່ນ ແຊັດບໍ່ຕອບເລີຍ. ແຊັດບໍ່ຕອບ ບໍ່ຕອບແລ້ວ ໂທລະສັບກໍຢູ່ເຮືອນ. ກາງຄືນມີຂ້ອຍເບິ່ງ ແຕ່ວ່າບໍ່ອ່ານ. ພັນລະຍາຂ້ອຍວ່າ ບອກໃຫ້ເຈົ້າຖ້າເດີມື້ອື່ນ. ໂອ້ຍ ຄາວຽກ ໄປເລີຍ ບໍ່ໄດ້ຖ້າແລ້ວ ຖ້ານະ ໄປຫາ ບໍ່ ເພາະວ່າທາງນັ້ນກໍພ້າວເດ້. ໂດຍ ພໍດີເລີຍພີ່ນ້ອງເອີຍ ພໍດີກະເທີນໄດ້ເຈີອ້າຍນ້ອຍມາໃຫ້ ຊິມອບເງິນໃຫ້ ເງິນ ໂອເຄ ທີ່ອ້າຍເຄນນີເພິ່ນໃຫ້ ບໍ່ຕູນ ບໍ່ເຈັບ ບໍ່ຝົນ ແຕ່ວ່າເຮົາກະໃຫ້ອ້າຍນ້ອຍເພິ່ນຄົນລະແສນ ພໍດີເປັນ 300,000 ເຮົາກະຊິມອບຕອນນີ້ໃຫ້ເລີຍພີ່ນ້ອງ ຢ້ານມັນເບິດ ເບິດອີ່ຫຼີເດ້. ນີ້ເປັນເງິນຂອງອ້າຍເຄນນີ ເພາະວ່າອ້າຍເພິ່ນກໍຊ່ອຍທຸກຢ່າງ ເວລາເຮົາມາລາວກໍຊ່ອຍເນາະ. ຄືນີ້ ໂດຍ ແມ່ນ ນ້ອງນີ້ ນ້ອງດາ ອ້າຍເພິ່ນກໍມາຊ່ອຍ. ຂອບໃຈເດີ ບໍ່ເຈັບ ບໍ່ຕົວນະ. ເອົາ ຂອບໃຈເດີ ກັບອັນນັ້ນ ນີ້ສັ່ງແຫຼະ ອ້າຍເຄນນີ ຂໍໃຫ້ຢູ່ດີມີແຮງ ທີ່ໄດ້ມາໃຫ້ເງິນໃຫ້ນ້ອງຊື່ນ້ອຍເນາະ ຜູ້ທີ່ແນະນຳອັນນັ້ນ ນ້ອງດາ ກະນ້ອງທະວີ. ຂໍໃຫ້ຢູ່ດີມີແຮງເບິດໝູ່ສູ່ຄົນ ທັງບ່າວຕູນ ບ່າວເຈັບ ແລະ ບ່າວຝົນ ກະອ້າຍເຄນນີ ຂໍຂອບໃຈຫຼາຍໆເດີ ອ້າຍເຄນນີເດີ. ຂໍໃຫ້ຢູ່ດີມີແຮງ. ຖາມແທ້ ເງິນນີ້ຊິເອົາໄປເຮັດຫຍັງ? ເອົາແບບຕົງໆເລີຍເດີ. ໂຕນີ້ບໍ່? ແມ່ນ ຈຳນວນນີ້ເລີຍ. ວ່າຊິໄປຊື້ເຂົ້າ ຫາກບໍ່ພໍລະ ເຂົ້າກິນຍັງບໍ່ພໍ. ຊິໄປຊື້ເຂົ້າ ເບິດແລ້ວ ແມ່ນ ເຂົ້າເບິດແລ້ວ. ອັນນີ້ກໍຈັກຊິເຮັດແນວໃດລະ ເຂົ້າເບິດນີ້ ຊື້ເຂົ້າສານກໍບໍ່ພໍ. ຫາວຽກໃຫ້ລາວຊະ ດີເລີຍ. ນັ້ນແຫຼະ ຖ້າສົມມຸດນ້ອງຫາວຽກໃຫ້ອ້າຍ ອ້າຍເຮັດບໍ່? ວຽກແນວໃດ? ວຽກບໍ່ຍາກ ວຽກບໍ່ຍາກ ກໍເຮັດຫັ້ນແຫຼະ ຄັນມີວຽກ. ເຮັດບໍ່? ເຮັດ ຄັນມີວຽກ. ວ່າງແລ້ວບໍ່? ວ່າງແລ້ວບໍ່? ດຽວນີ້ບໍ່? ແມ່ນ ກໍບໍ່ວ່າງປານໃດ. ສົມມຸດວ່າໃຫ້ເລີ່ມມື້ອື່ນ ໄປໄດ້ບໍ່? ເຮັດເປັນເດືອນບໍ່ ຫຼືວ່າ? ບໍ່ແມ່ນເປັນເດືອນ ແບບເປັນ ເປັນວັນ ເປັນບ່ອນ. ອໍ ເປັນບ່ອນ ຄັນແລ້ວບ່ອນນັ້ນກໍຄືແລ້ວເລີຍ ເປັນບ່ອນຊະ ເມົາ. ແລ້ວໃຄຄືເມົາ ກໍໄດ້ ຊິເປັນຫຍັງ ມື້ອື່ນກໍວ່າງຢູ່ ບໍ່ມີວຽກເຮັດ. ໂອເຄ ເພາະວ່າ ຊັ້ນເປີດເລີຍ ເຈັບ ຄັນເຮັດກະໃຫ້ບ່າວເຈັບເວົ້າ. ແລ້ວເຮົາເຄີຍເວົ້າຊ່ວງນັ້ນ ຢາກໃຫ້ໄປເຮັດເຂື່ອນ. ອໍ ນ້ອງຫວານໃຈ ແຕ່ວ່າບໍ່ແມ່ນເຮັດດອກ ສ້ອມແຊມ ໄມ້ເປັນລຽບເກົ່າ ມ້າງອອກເບິດ ໃສ່ເປັນລຽບໃໝ່. ໂອ້ ແລ້ວກະບ່ອນເຮືອນຄົວກະໃສ່ສັງກະສີໃໝ່ ເຮົາຊິຊື້ສັງກະສີໃຫ້ນ້ອງ ແລ້ວກະໄມ້ລູກຕັງແມ່ນບໍ່? ລູກຕັງໃສ່ໃໝ່ ຕົວເກົ່າມັນໃສ່ບໍ່ໄດ້ແລ້ວ ແຕ່ວ່າ ໂອ້ ຊື້ແລ້ວກໍບໍ່ຕູນນະ ສະດວກບໍ່ນະ? ກໍໄດ້ຢູ່ດອກ ສ່ຳໄປຊ່ອຍສອງສາມມື້ນີ້. ສອງສາມມື້ ບໍ່ແມ່ນສອງສາມມື້ ແລ້ວເລີຍ ຈົນແລ້ວເລີຍ. ມັນກໍບໍ່ດົນເດ້ ຕາມເບິ່ງ ຖ້າເຮັດເປັນ. ກະຈັ່ງໃດກະຄິດວ່າເຮັດໄດ້ຢູ່ບໍ່? ຄິດວ່ານະ. ຄັນສ່ຳເຮືອນເຮົາເອງ ເຮັດຕູບເຮັດຫຍັງກໍໄດ້ ຄັນວ່າທຽບກັບຊ່າງກໍເຮັດບໍ່ໄດ້ຫັ້ນແຫຼະ ເຮົາບໍ່ເຄີຍເຮັດເຮືອນເດ້. ສ່ຳເຮືອນເຮົາເອງພໍເຮັດໄດ້ຢູ່ ສ່ຳເຮືອນ ສ່ຳຕອກສ່ຳຫຍັງໄດ້ຢູ່. ກໍສ່ຳນັ້ນນັ້ນແຫຼະ. ໄປແປງ ສ້ອມແຊມ ສ້ອມແຊມຊື່ໆນະ ແຕ່ວ່າກໍຈະໄປເບິ່ງໜ້າງານ ກໍຊິອະທິບາຍອີກຄັ້ງໜຶ່ງວ່າເຮັດແບບນີ້ແບບນີ້ເດີ ແບບນີ້ແບບນີ້ເດີ. ໂອເຄ ໄດ້ ເຮົາຊິບອກເອງນະ. ແຕ່ໄປຫັ້ນຄືເກົ່າແລ້ວ ບໍ່ມີນ້ຳມັນລົດ. ບໍ່ມີຂາຍບໍ່? ບໍ່ມີດອກຢູ່ບ້ານ. ຊິເອົາໃຫ້ໜ້ອຍໜຶ່ງ ຕຸກໜຶ່ງກໍ 100,000 ແຫຼະ. ບໍ່ ຄັນມື້ໃດອັນນັ້ນ ກໍຊິເອົາເງິນໃຫ້ ອອກໄປນຳກັນເນາະ. ມີຢູ່ບໍ່ຂາຍຢູ່ບ້ານນີ້? ມີ ມີ ຊິເອົາເງິນໃຫ້ 100,000. ໂດຍ ຊິເອົາເງິນໃຫ້. ກໍມື້ອື່ນເລີ່ມຕົ້ນອອກໄປເລີຍບໍ່? ແມ່ນ ມື້ອື່ນເລີ່ມຕົ້ນອອກໄປເລີຍ. ໂອເຄ ໄດ້ຢູ່ ໄດ້ຢູ່. ມີແຕ່ວ່າຈັ່ງຊີ້ ມື້ອື່ນອອກໄປກະ ເພື່ອ ເພາະວ່າອ້າຍນ້ອຍຍັງບໍ່ໄດ້ເຫັນໜ້າງານ ເພິ່ນອອກໄປມື້ອື່ນ. ຮູ້ແລ້ວບໍ່ເຮືອນ? ບໍ່ແຫຼະ. ຢູ່ ຢູ່ປ່າ ຈຸນລາ ຈຸນລາ ກາຍຈຸນລາມານີ້ ໄປພຸ້ນນະ ຢູ່ປາຍບ້ານຈະກຳໃຫຍ່. ອໍ ຢູ່ປາຍເລີຍ ຟາກເບື້ອງໜຶ່ງເພິ່ນເຮັດໂລງ ໂລງສົບ. ໂອ້ ເຫັນບໍ່ໂລງສົບ? ໂອ້ ເຫັນຢູ່. ອີກຟາກເບື້ອງໜຶ່ງ ແມ່ນ ຈະມີເຮືອນ ເຮືອນສີຂາວ. ເຮືອນແອມແຜ່ນລຽບຫັ້ນນະ ແຜ່ນລຽບ. ເຮືອນຄົວນີ້ມ້າງ ມ້າງແລ້ວ ບໍ່ມີແລ້ວ ມີແຕ່ແຜ່ບັດ. ແຕ່ສົມມຸດວ່າໃນກໍລະນີວ່າອ້າຍໄປກ່ອນເດ້ ແຕ່ຄັນວ່າພວກນ້ອງມາໄວກະ ອ້າຍອອກມາ ພວກນ້ອງລົງມາເລີຍ ກະເຈີກັນຢູ່ຫັ້ນ ແລ້ວຊິໄດ້ບອກເລີຍ. ໂອເຄ ຈັ່ງຊີ້ ຈັ່ງຊີ້ ໂອເຄ. ປະມານນັ້ນ. ໄດ້ຢູ່ ໄດ້ຢູ່. ໄດ້ເນາະ? ໄດ້ ໄດ້ ໄດ້. ໂອເຄ ມື້ອື່ນເຈີກັນຈັກໂມງ? ກໍຈັກໂມງເຈົ້ານັດກໍສາມາດໄດ້ ເຮົາຊິອອກໄປແຕ່ນີ້ກໍ 7 ໂມງ ໄດ້ປະ? ເອົາສ່ຳ 9 10 10 ໂມງລາວຊະ. 10 ໂມງບໍ່? ຊິນັດຕອນນີ້ 8 ໂມງ ແຕ່ມາເຈີກັນ 10 ໂມງລາວ. ໂອເຄ 8 ໂມງເຈີກັນ. ສ່ຳນັ້ນກໍໄດ້. ໂອເຄ ສ່ຳນັ້ນ. ເບີທອກເບີໂທນີ້ກໍໃຊ້ຢູ່ບໍ່ ຊິມມັນ? ກໍໃຊ້ຫັ້ນແຫຼະເນາະ. ອ່ານເບິ່ງ ຊິໄດ້ໂທຫາ. ໂອ້ ບໍ່ຄ່ອຍຈື່ປານໃດເດ້ ຕ້ອງໂທ. ເອົາເຟສແຫຼະ ເຟສເກົ່າ. ເຟສກໍມີຢູ່. ເຟສກໍມີເນາະ ແຕ່ວ່າແຊັດຫາບໍ່ຕອບ. ບໍ່ ກັນ ສ່ວນຫຼາຍແຊັດກໍບໍ່ຢາກຄ່ອຍປານໃດນະ ໄດ້ນະຂ້ອຍນະ ເພາະວ່າບໍ່ໄດ້ຮຽນປານໃດ. ນັ້ນນະ. ສົ່ງສຽງເອົາ. ກໍສົ່ງສຽງແຫຼະ ສົ່ງສຽງກໍເນັດບໍ່ມີກໍຄືເກົ່າຫັ້ນແຫຼະ. ຫາອີກແລ້ວ. ແລ້ວກໍຊິເວົ້າຕື່ມອີກເດີ ວຽກແບບນີ້ ວຽກເດີອ້າຍນ້ອຍເດີ ເຈົ້າໄປເຮັດຢູ່ພຸ້ນ ບໍ່ແມ່ນແຕ່ຜູ້ດຽວເຈົ້າ ຄືເຈົ້າໄປຊ່ອຍເພິ່ນ. ໂອເຄ. ແຕ່ວ່າມັນຈະມີຜູ້ເຮັດຊ່ອຍເຈົ້າອີກຜູ້ໜຶ່ງ ຫຼືສອງຄົນ ນ້ອງນ້ຳຫວານ ຫຼືອ້າຍຂອງນ້ອງເພິ່ນ ອ້າຍຫຼືນ້ອງ ຫຼືແມ່ ຫຼືພໍ່ ແບບນັ້ນ. ແຕ່ວ່າອ້າຍກໍ ລັກສະນະກໍມາເຮັດຊ່ອຍກັນຫັ້ນນະ ເຮັດຊ່ອຍກັນຫຼາຍຄົນ ແຕ່ວ່າກໍຢາກໄດ້ອ້າຍຜູ້ໜຶ່ງໄປເຮັດຊ່ອຍຢູ່ບ່ອນຫັ້ນ. ໂອເຄ. ປະມານນັ້ນ. ໄດ້ຢູ່. ເພາະວ່າເວົ້າເລື່ອງຂຶ້ນເທິງຫັ້ນນະ ນ້ອງຊາຍຂອງນ້ອງນ້ຳຫວານກໍຂຶ້ນບໍ່ໄດ້ ໂຕໃຫຍ່ ໂຕຕຸ້ຍເດ້ ຢ້ານມັນຫັກ. ມັນຫັກ. ໂອ້ ສ່ວນອ້າຍນີ້ໂອເຄຢູ່ ໄດ້. ສູງບໍ່? ສູງບໍ່? ບໍ່ສູງ ສ່ຳເຮືອນອ້າຍນະ. ໂອ້. ໃຫຍ່ສ່ຳເຮືອນອ້າຍນັ້ນແຫຼະ ໃຫຍ່ເຮືອນເພິ່ນນັ້ນ. ຕອກສັງກະສັງກະສີເນາະ. ກໍມີແຕ່ເຮືອນຄົວ. ເຮືອນຄົວ. ແຕ່ວ່າຕອນຕິດປະຕູຫັ້ນ ຄັນວ່າເຮົາຕິດບໍ່ເປັນ ກໍຊິໃຫ້ອ້າຍແດງເພິ່ນໄປຕິດຊ່ອຍ. ຕົວນັ້ນຫັ້ນບໍ່ເປັນເດ້ ຕົວນັ້ນບໍ່ເຄີຍ. ແຕ່ກໍໜ້າຈະບໍ່ຍາກປານໃດດອກ. ກໍມີແຕ່ວ່າຈັ່ງຊັ້ນ ມື້ອື່ນເຈີກັນ. ເຈີກັນນະ. ທ່ຽວຄູ່ມື້ແລ້ວເນາະ. ເຂົ້ານ້ຳຖືບໍ່? ເຂົ້ານ້ຳບໍ່? ຖືເຜື່ອເລີຍ. ຖືເຜື່ອເລີຍເຂົ້ານ້ຳ. ຖືເຜື່ອ. ບໍ່ຖືກໍໄດ້ ຊິບອກໃຫ້ນ້ອງນ້ຳຫວານນັ້ນນະ. ໂອເຄ ໃສ່ນ້ຳມັນລົດມື້ອື່ນເດີ. ໂອເຄ ເຕັມຖັງບໍ່ເດ້? ເຕັມ. ເຕັມເນາະ. ບໍ່ເຕັມກໍໄປກັບໄດ້ ປຸກໜຶ່ງເດ້. ປຸກຫົວເສືອກໍ 100,000 ໄປຖາມມື້ໜຶ່ງກໍ 100,000. ຢູ່ບ້ານເຮົາກໍ 100,000. ຍາກຫຼາຍກັບນ້ຳມັນ. ຈັ່ງຊັ້ນເດີ. ໂອເຄ. ຈັ່ງຊັ້ນເດີ ໄປ. ເອົາ. ຂອບໃຈເດີ. ໂດຍ. ຂອບໃຈເດີ ບ່າວເຈັດ. ບໍ່ນົບກໍໄດ້ນະ. ມື້ອື່ນກໍເຈີກັນຢູ່ຫັ້ນກໍໄດ້. ມື້ອື່ນເຈີກັນຢູ່ບ້ານຈຸລາ. ກໍສ່ຳວ່າບ້ານຈຸລາຫັ້ນແຫຼະ ບ້ານຈະກຳ ຈະກຳໃຫຍ່. ຈະກຳໃຫຍ່. ບ້ານກືບ ເວົ້າລືມແລ້ວຊະ ບ້ານກືບເນາະ. ບ່ອນທາງເຂົ້າໄປກະດອນ. ຢູ່ບ່ອນຫັ້ນແຫຼະ ບ້ານຫັ້ນແຫຼະ. ໄປວິດປ້ຳນ້ຳມັນ ເຂົ້າໃຈບໍ່? ຈຸລານີ້ ແລ້ວກໍໄປອີກໜ້ອຍໜຶ່ງ ເບື້ອງຂວາມືນີ້ມັນມີປ້າຍ. ເບື້ອງນີ້ເຂົາເຮັດໂລງ. ແມ່ນ. ຊ້າຍມືເຮັດໂລງ. ເບື້ອງນີ້ເຮືອນແລກເລີຍ ຕົວຢ່າງວ່າປັບນີ້ປາຍ ໄປອີກເຈົ້າກໍແນມເຫັນ ເບິ່ງເຮືອນນີ້ ເຫັນຢູ່ບໍ່ເຮືອນຫຼັງໃດທີ່ເປັນສີຂາວ ແລ້ວກໍເຮືອນຄົວເຂົາມາງແບບເຂົາມຸງແຜ່ບັດໜ້ອຍໜຶ່ງ ເຂົາແອບຫັ້ນນະ ແມ່ນແນວນັ້ນນະ. ເພາະວ່າຊ່ວງນັ້ນນີ້ມັນມີເວັ້ນໄລຍະຫ່າງ ຄືຈັ່ງຊີ້ມີດິນນະ ດິນເຂົາ ແລ້ວກໍໄປຮອດນັ້ນກໍເຮືອນແລກນະ. ຊື່ລາວ ຫວານໃຈ. ຫວານໃຈ ມື້ອື່ນຊິອອກໄປ ບ່ອນປາຍເລີຍ ບ່ອນປາຍ ແລ້ວກໍຢຸດ ແລ້ວກໍແນມເບິ່ງວ່າ. ໂອ້ ປາຍຢຸດຫັ້ນບໍ່? ປາຍບ້ານຈະກຳໃຫຍ່. ອໍ ແລ້ວກໍຢຸດ ໃຫ້ອ້າຍຢຸດ ແລ້ວກໍເບິ່ງມັນ. ໄປ ເຮົາມັນຊິມືດຊິຄ່ຳ. ໄປ. ຈັ່ງຊັ້ນລະເດ້ ເຈີກັນມື້ອື່ນໂທໃສ່. ອ້າວ ຂອບໃຈ. ໄປເລີ່ມເລີຍ ແຕ່ມື້ອື່ນເລີຍ ໄປເລີ່ມເລີຍ. ໂດຍໆ ບໍ່ເປັນຫຍັງ. ອາວຸດ ອາວຸດ ເລື່ອຍໆຊະ. ໜ້າຈະມີຢູ່ພຸ້ນແຫຼະ ເລື່ອຍໆ ໄປແຕ່ໂຕເລີຍ. ໄປ ໄປແຕ່ໂຕເລີຍ. ໂດຍ. ໄປ ເຈີກັນມື້ອື່ນ. ໄປ ເຮົາເດີນທາງໄປ. ປຽກເບິດເລີຍ. ເດີນທາງພີ່ນ້ອງເອີຍ ເຮົາກໍໄດ້ມາຄຸຍວຽກນຳອ້າຍນ້ອຍເພິ່ນ ຫາເພິ່ນໄປຊ່ອຍ. ລືມເວົ້າວ່າໄປຊ່ອຍເດ້ ບໍ່ແມ່ນວ່າຈ້າງເດ້. ເວົ້າ ຢູ່. ຊິເວົ້າອີກເນາະ ໄປຊ່ອຍເດີ ບໍ່ແມ່ນຈ້າງເດີ ເຂົ້າໃຈແລ້ວເນາະ. ໂອເຄ ໂອເຄ. ຖ່າຍນີ້ກໍໄດ້. ແມ່ນອ້າຍຂອງເບົາຕູນເອງພີ່ນ້ອງເອີຍ ພີ່ນ້ອງກັນ. ເມື່ອກີ້ນີ້ລືມບອກເພິ່ນ ລືມບອກທາງອ້າຍເພິ່ນວ່າໄປຊ່ອຍ ບໍ່ແມ່ນວ່າຈ້າງ ຈ້າງມັນກໍຈະຫຼາຍກວ່ານັ້ນ ແຕ່ ຕ່ວ່າໄປຊ່ອຍກໍແລ້ວແຕ່ທາງຜູ້ໃຫຍ່ຊິ ກໍແລ້ວແຕ່ທາງຜູ້ໃຫຍ່ເພິ່ນຊິອີດູຕົນສົງສານເພິ່ນ ເພາະວ່າຄວາມຈິງແລ້ວກໍຈຸດປະສົງຂອງຜູ້ໃຫຍ່ເພິ່ນຫັ້ນແຫຼະ ເພິ່ນວ່າຢາກໃຫ້ອ້າຍນ້ອຍນີ້ເປັນຄົນໄປຊ່ອຍ ເພາະວ່າເພິ່ນເຫັນອ້າຍນ້ອຍເປັນຄົນຈິງຈັງ ເປັນຄົນແບບວ່າເຮັດແທ້ທຳຈິງ ເພິ່ນວ່າຄັກ ແບບວ່າສະໄຕຄືທະຫານນັ້ນນະ ເພິ່ນວ່າ ຄືທະຫານແບບແຂງແກ່ງ ປະມານນັ້ນ. ພໍດີທາງທີມງານເຮົາກໍໄດ້ມາຫາທາງອ້າຍເພິ່ນ ໃຫ້ເພິ່ນໄປຊ່ອຍ ມື້ອື່ນໄປເລີ່ມງານເລີຍ ມື້ອື່ນທາງອ້າຍນ້ອຍເພິ່ນ. ໄປພີ່ນ້ອງ ເດີນທາງຕໍ່ພີ່ນ້ອງເອີຍ. ໂອເຄ ໄປເດີນທາງຕໍ່ເດີພີ່ນ້ອງເດີ. ເອົ້າ ປ່ຽນບ່ອນນັ່ງແລ້ວບໍ່ບັດນີ້? ສູ້ ປ່ຽນບ່ອນນັ່ງແລ້ວພີ່ນ້ອງ ຈະໄດ້ເດີນທາງໄປພຸ້ນລະ ເດີນທາງໄປເມືອງທ່າແຕງ ຫຼືວ່າຊິໄປເຊກອງບໍ່? ມາ ໄປເຊກອງບໍ່? ໂອ້ຍ ຢ່ານະ ເບິ່ງ ຈັບເບິ່ງ ບໍ່ໝັ້ນໃຈ ເຊກອງ. ບໍ່ໝັ້ນໃຈຈັ່ງໃດ? ຢ້ານບໍ່ຮອດ ຢ້ານນ້ຳມັນບໍ່ຮອດພີ່ນ້ອງເອີຍ. ໂອ້ຍ ເລື່ອງຍາກ ດຽວນີ້ນ້ຳມັນກໍແພງໆ ແຕ່ວ່າເຫັນບາງປ້ຳນີ້ເພິ່ນເປີດແລ້ວ ເປີດໃຊ້ບໍລິການ ແຕ່ວ່າບໍ່ຕູນເຂົ້າໄປເບິ່ງຂ່າວແຈ້ງການອີ່ຫຍັງຕ່າງໆນີ້ແຫຼະ ພິລຶກພິໂລ ລິດໜຶ່ງ 40 ພັນກໍມີ ພໍຊື້ ດີກວ່າເຮົາຊື້ຕຸກປຸກລະແສນ. ແມ່ນ ດີກວ່າໄປຊື້ຕຸກປຸກລະແສນ ໃສ່ເມື່ອກີ້ນີ້ມັນກໍພໍດີຢູ່ເນາະ. ນ້ຳມັນ ໂອເຄພີ່ນ້ອງເອີຍ ກໍມີແຕ່ເດີນທາງຕໍ່ ແຕ່ວ່າກ່ອນຈະເດີນທາງໄປ ຊິຖາມທາງນ້ອງເພິ່ນ ຮູ້ແລ້ວບໍ່ຊິໄປໃສນີ້? ຮູ້ແລ້ວບໍ່ຊິໄປໃສນີ້? ໂອ້ ຮູ້ແລ້ວ. ແມ່ນ ໂທ້ ບໍ່ເຈັບບອກບໍ່? ຮະ ເອົາດີໆ ຮູ້ຫຼືບໍ່ຮູ້? ຮູ້ ຮູ້ເນາະ. ຊິໄປໃສ? ໄປທ່າແຕງ. ໄປທ່າແຕງ ໄປເຮັດຫຍັງ? ໄປເອົາລົດ. ຮະ? ໄປເອົາລົດ. ໄປເອົານຳຜູ້ໃດ? ໄປຊື້ ບໍ່ແມ່ນໄປເອົາ. ໄປຊື້? ເຈົ້າມີເງິນບໍ່ໄປຊື້ລົດ? ບໍ່. ອ້າວ ຄືວ່າໄປຊື້? ຖາມນ້ອງທະວີ. ບໍ່ ນ້ອງທະວີ ມີແລ້ວບໍ່? ໃສ່ເບິ່ງແດ່ ເງິນເທົ່າໃດ? ໄດ້ຖືມາເທົ່າໃດ? ບໍ່ມີ. ບໍ່ມີ. ເນາະ ເອົ້າ ພີ່ນ້ອງເອີຍ ກໍຢ່າລືມຕິດຕາມເບິ່ງນຳກັນເດີພີ່ນ້ອງເດີ. ກໍທາງນ້ອງທະວີນີ້ ເພິ່ນກໍຮູ້ແລ້ວວ່າເພິ່ນຊິໄດ້ລົດ ແມ່ນບໍ່ ບ່າວເຈັບ? ຮູ້ກ່ອນເຮົາ. ແມ່ນ ເພາະວ່າທາງຜູ້ໃຫຍ່ເພິ່ນກໍມີຊ່ອງທາງຕິດຕໍ່ບໍ່? ໄດ້ລົມໄດ້ຄຸຍກັບຜູ້ໃຫຍ່ບໍ່? ໄດ້. ອໍ ບັດນີ້ເພິ່ນໄດ້ບອກນ້ອງແລ້ວບໍ່? ໂດຍ ບອກ. ກໍຄືຈັ່ງຊີ້ພີ່ນ້ອງເນາະ ທາງຜູ້ໃຫຍ່ເພິ່ນກໍໄດ້ໂທບອກແລ້ວກັບນ້ອງທະວີເພິ່ນ ກໍເພື່ອວ່າເວົ້າເລື່ອງການຊື້ລົດນັ້ນແຫຼະ. ຖ້າບໍ່ຕູນເວົ້າບໍ່ຜິດ ຫຼືວ່າເວົ້າຜິດບ່ອນໃດກໍຂໍໂທດຂໍອະໄພ. ໜ້າຈະແມ່ນວ່າທາງອ້າຍເພິ່ນເຫັນນ້ອງທະວີເພິ່ນບໍ່ມີລົດໃຊ້ ບໍ່ມີລົດໃຊ້ ໄປໂຮງຮ່ຳໂຮງຮຽນ ອ້າຍເພິ່ນກໍເລີຍອີ່ຕົນ ອີ່ຕົນ ນ້ອງທະວີກໍເລີຍໄດ້ຊື້ໃຫ້. ແຕ່ວ່ານ້ອງທະວີມັກລົດແບບໃດ ສີໃດ ຢ່າລືມຕິດຕາມນຳຄລິບຂອງບ່າວເຈັບຈັກໜ່ອຍເດີພີ່ນ້ອງເດີ ວ່າບ່າວເຈັບຈະໄດ້ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ. ແຕ່ສຳລັບບ່າວຕູນ ຄລິບບ່າວຕູນກໍຈະໄດ້ຈົບຄລິບພຽງເທົ່ານີ້ກ່ອນ. ໂອເຄພີ່ນ້ອງ ເຈີກັນ ບາຍບາຍພີ່ນ້ອງເອີຍ ເຈີກັນ ສະບາຍດີ ສະບາຍດີເດີ ເຈີກັນໃນຄລິບຕໍ່ໄປ ໄປ ບາຍບາຍເດີ ບາຍບາຍເດີ ພໍແລ້ວສ່ຳນັ້ນ.